ອັນຍອງອາເຊໂຍ. ໂອ້ຍ ພີ່ນ້ອງ ເພຍເດ້ ກໍກັບມາເຮັດງານຕອນນີ້ 8 ໂມງກວ່າ 8 ໂມງ 40. ໂອ້ຍ ຢາກນອນເດ້ບັດນີ້. ເລີກງານແລ້ວຈ້າ. ສະພາບ ຮ້ອນເດ້ພີ່ນ້ອງເອີຍ ໃຈຊິຫຼຸດຊິຂາດເດ້ ຫາຍໃຈບໍ່ທົ່ວທ້ອງເດ້. ມື້ນີ້ເມື່ອຍອີ່ຫຼີ ມື້ນີ້ເມື່ອຍກວ່າທຸກໆມື້ເລີຍ ຮູ້ສຶກວ່າ ຢາກນອນເດ້ພີ່ນ້ອງເອີຍ ຊິຫານ້ຳກິນເຂົ້າແລ້ວກໍຊິນອນ. ເຖົ້າແກ່ເອົາໃຫ້ນີ້ ຢ່າບອກເດີວ່າເປັນໂຄລາບໍ? ຄືຫຍັງ? ຄືນ້ຳໂຄ້ກ. ກາແຟເນາະ. ກິນກາແຟພີ່ນ້ອງເອີຍ ແຕ່ວ່າຊາຄືນ້ຳໂຄ້ກນີ້ ມັນຄືຫຍັງ? ບໍ່ໄຫວດອກກິນອັນນີ້ ສູ້ນ້ຳແດງຂ້ອຍບໍ່ໄດ້. ໂອ້ຍ ເມື່ອຍ ຫາຍໃຈບໍ່ທົ່ວທ້ອງພີ່ນ້ອງເອີຍ ມື້ນີ້ຈະເປັນຫຍັງ? ຫາກໍອອກມາແຕ່ເຊົ້ານີ້ 8 ໂມງ 40 8 ໂມງ 45 ນາທີຕອນນີ້ ອອກມາແຕ່ເຊົ້າ 8 ໂມງເຄິ່ງ ຕອນນີ້ 8 ໂມງ 45 ເນາະ. ວາງນີ້ກ່ອນ. ຮ້ອນມຸດມັດເດ້ ພີ່ນ້ອງ. ເຮົາຊິມາຕອບຄອມເມັນເນາະ ຈະມີຄອມເມັນເຂົ້າມາຖາມເຊີເອື້ອຍ ເຊີເອື້ອຍຄືໄດ້ກັບໄວແທ້ ເຊີເອື້ອຍຄືໄດ້ກັບໄວແທ້. ມີສອງຄຳຖາມດອກ ຄຳຖາມແລກນະ ເຊີເອື້ອຍຄືໄດ້ກັບໄວແທ້ ຄຳຖາມທີສອງນະ ແລ່ນເອກະສານແນວໃດ? ໂຕທີສອງນີ້ໜຸ່ຍຊິຕອບຍາກນີ້ເດີ ໂຕທີສອງນີ້ເດີເນາະ. ດຽວອະທິບາຍໂຕແລກກ່ອນເນາະ. ເຊີເອື້ອຍຄືໄດ້ກັບໄວແທ້? ຄຳຕອບກໍຄືສັ້ນໆເລີຍເນາະ ແຕ່ອະທິບາຍຍາວໆ ອາດຊິອະທິບາຍແບບຍາວນິດໜຶ່ງ ແຕ່ວ່າຊິຕອບຊະກ່ອນ. ເບິດສັນຍາເດີພີ່ນ້ອງເດີ ເບິດສັນຍານາຍຈ້າງເນາະ ກໍຄືໄດ້ກັບເນາະພີ່ນ້ອງ. ຄຳຕອບກໍຄືເບິດສັນຍານາຍຈ້າງເນາະ. ເພິ່ນຊິມາອະທິບາຍແນວໃດ ຄືແນວໃດເນາະ. ໂຄຕ້າທີ່ເຊີເອື້ອຍມານີ້ເປັນໂຄຕ້າ 5 ເດືອນຫາ 8 ເດືອນເດີພີ່ນ້ອງເດີ, 5 ເດືອນຫາ 8 ເດືອນເນາະ. ບາດນີ້ໂຄຕ້າທີ່ເຊີເອື້ອຍມານີ້ ມັນຈະມີນາຍຈ້າງເອົາໄປເຊັນເອົາ ຫຼືວ່າໄປຊີ້ໂຕເນາະ, ຄ້າຍໆກັບພວກມາ E9 ຫັ້ນແຫຼະ, ແຕ່ວ່າພວກມາ E9 ຊິໄປເຮັດຢູ່ໂຮງງານເນາະ, ອັນນີ້ຄືເຮັດງານສວນເນາະພີ່ນ້ອງ. ແລ້ວບາດນີ້ ແຕ່ລະນາຍຈ້າງທີ່ມານະ ຄືລູກຈ້າງ ຫຼືວ່ານາຍຈ້າງທີ່ມາໃນຄູ່ກັນນັ້ນແຫຼະ ຈະມີອາຍຸສັນຍາຢູ່ 5 ເດືອນເນາະ ໂດຍປົກກະຕິ ຫຼືວ່າພື້ນຖານນະກະ 5 ເດືອນເນາະພີ່ນ້ອງ. 5 ເດືອນກະຄືໄດ້ກັບ ມາເຮັດງານ 5 ເດືອນກະຄືໄດ້ກັບ ເພາະວ່າເບິດສັນຍານາຍຈ້າງ. ແລ້ວບາດນີ້ ທີ່ຈິງນະ ມັນສາມາດຢູ່ໄດ້ 8 ເດືອນ. ເປັນຫຍັງຄືວ່າຢູ່ໄດ້ 8 ເດືອນ? ເພາະວ່າມາວີຊາພີ່ນ້ອງເນາະ, ວີຊານະສາມາດຢູ່ໄດ້ 8 ເດືອນຈ້າ. ຖ້າດວງດີເນາະ, ຖ້າໃຜດວງດີຄືຖືກເຖົ້າແກ່ດີ ຫຼືວ່າມາຊ່ວງງານຫຼາຍ ຫຼືວ່າງານບໍ່ເບິດກ່ອນເນາະ, ກໍຊິໄດ້ຕໍ່ສັນຍາເພີ່ມອີກ 3 ເດືອນເນາະ, ເປັນ 8 ເດືອນ, ຈາກ 5 ເດືອນມາເປັນ 8 ເດືອນເນາະ, ຄືຕໍ່ສັນຍາຈາກນາຍຈ້າງນັ້ນເອງເນາະ. ວີຊາທີ່ມານີ້ຄືໄດ້ 8 ເດືອນເດີພີ່ນ້ອງ. ອະທິບາຍກ່ອນ ຂໍອະນຸຍາດເນາະ. ໂຄຕ້ານີ້ 5 ເດືອນຫາ 8 ເດືອນ, ແຕ່ວ່າວີຊານະໄດ້ 8 ເດືອນເນາະພີ່ນ້ອງ. ໂຄຕ້ານະ 5 ເດືອນ. ຖ້າຖືກເຖົ້າແກ່ດີ ຫຼືວ່າງານຫຼາຍ, ຊ່ວງງານຫຼາຍ, ຊ່ວງງານບໍ່ເບິດກະໄດ້ຕໍ່ອີກ 3 ເດືອນ, ກໍຄືເປັນ 8 ເດືອນຕາມວີຊາເລີຍເນາະ. ແລ້ວກໍຄືໄດ້ກັບ. ຖ້າຜູ້ໃດມາຊ່ວງຄືສາວເອື້ອຍມານີ້ ຊ່ວງງານໜ້ອຍ ງານຊິເບິດ ກໍຄືໄດ້ຢູ່ແຄ່ 5 ເດືອນ. ບາງຄົນກໍດວງດີແດ່ ກໍໄດ້ຕໍ່ເດືອນໜຶ່ງ 2 ເດືອນຊີ້ນະ, ກໍຄືຕໍ່ຈາກນາຍຈ້າງນັ້ນເອງເນາະ. ສ່ວນວີຊານະຄືໄດ້ 8 ເດືອນເນາະພີ່ນ້ອງເນາະ, ບໍ່ໄດ້ຫຼາຍກວ່າຫັ້ນ. ຄືເບິດສັນຍານາຍຈ້າງນະຄືໄດ້ກັບ, ວີຊາບໍ່ເບິດກໍຄືໄດ້ກັບ ເພາະວ່າເຮົາໝົດອາຍຸອັນສັນຍາແລ້ວເນາະ. ເຂົ້າໃຈຢູ່ຕິເນາະຄວາມໝາຍ? ຄືເບິດການສັນຍາ ຄ້າຍໆວ່າເຊັນກັບຜູ້ນີ້ກັບຜູ້ນີ້ ເບິດສັນຍາກໍຄືຈົບກັນຫັ້ນນະ. ຊິບໍ່ອະທິບາຍຍາວເນາະ, ໜ້າຈະເຂົ້າໃຈຢູ່. ສຳລັບມາແບບສາວເອື້ອຍນີ້ຄື E8 ນີ້ຄື 5 ເດືອນຫາ 8 ເດືອນ, ແຕ່ພວກມາ E9 ເນາະ ຈະມີສອງແບບ ຄືມາ E8 ກັບ E9. ແບບ E9 ກໍຄືແບບຮຽນມາເນາະ, ຄືອະທິບາຍໄປຄລິບຫຼາຍຄລິບເຕີບຢູ່ ທີ່ສາວເອື້ອຍອະທິບາຍໃຫ້ຟັງກໍໄດ້. ມາແບບຮຽນເນາະ, ຮຽນແລ້ວກະເສັງມາ. ຫຼັງຈາກເສັງຜ່ານແລ້ວກະລໍຊື່ຂຶ້ນຄອມຢູ່ເກົາຫຼີເນາະ, ແລ້ວກະລໍນາຍຈ້າງໄປເລືອກ. ໂຕນັ້ນຊິໄດ້ຫຼາຍກ່ອນມາ 8 ເດືອນນີ້, 5 ເດືອນຫາ 8 ເດືອນນີ້, ໂຕນັ້ນຈະຢູ່ 3 ປີຫາ 5 ປີເນາະພີ່ນ້ອງເນາະ, ຈະເຂົ້າໂຮງງານເນາະ. ຈະຮຽນພາສາ ເວົ້າພາສາໄດ້ເລີຍໂຕນັ້ນ. ຫຼືວ່າບໍ່ໄດ້ກໍເສັງຜ່ານ ເຖົ້າແກ່ໄປຈອງຕົວ ໄປອັນຊີ້ເອົາ ໄປເລືອກເອົາ ກໍຄືໄດ້ມາເນາະ. ຄ້າຍໆກັບໂຕນີ້ ຄ້າຍໆກັບໂຕນີ້ ຄືເຖົ້າແກ່ໄປເລືອກເອົາເນາະ. ແລ້ວເລື່ອງເອກະສານບໍ? ເລື່ອງເອກະສານນີ້ ສາວເອື້ອຍຕ້ອງຖາມກ່ອນວ່າເອກະສານແນວໃດ? ເອກະສານມັນມີຫຼາຍແບບກໍ ຈະມາແບບວີຊາບໍ? ເອກະສານແບບໃດ? ຫຼືວ່າເຮົາຕ້ອງມີເອກະສານອີ່ຫຍັງແດ່ບໍ? ສ່ວນຄຳຖາມທີສອງເນາະ ສາວເອື້ອຍກໍຍັງງົງຢູ່ ເພາະວ່າຕ້ອງແລ່ນເອກະສານແບບໃດ? ເອກະສານມັນມີຫຼາຍແບບເນາະພີ່ນ້ອງ, ຈະມີ ຫຼັກໆກໍຄືມັນກໍມີໃບສັນຍານາຍຈ້າງຫັ້ນແຫຼະ. ຫຼືວ່າທີ່ເຮົາແລ່ນຢູ່ບ້ານບໍ? ທີ່ເຮົາແລ່ນຢູ່ບ້ານກໍມີຫຼາຍຢ່າງກໍມີປຶ້ມສຳມະໂນຄົວ, ບັດຢັ້ງຢືນທີ່ຢູ່, ບັດປະຈຳຕົວ, ບັດພາສະປອດ, ຖ່າຍຮູບ ນູ້ນນີ້ນັ້ນ. ແລ້ວກະຫຼັງຈາກນັ້ນແລ້ວກະມາເອົາເອກະສານສັນຍານາຍຈ້າງ, ໃບຕາດອກຕາດິນ ອີ່ຫຍັງຫຼາຍຢ່າງຄ່ະ. ມັນກໍຂຶ້ນກັບການແລ່ນເນາະ, ບາງຄົນກໍແລ່ນເອກະສານນີ້ເບິດຫຼາຍພີ່ນ້ອງ, ເບິດຫຼາຍອີ່ຫຼີເອກະສານ. ບາງຄົນແລ່ນໃຫ້ ນາຍໜ້າແລ່ນໃຫ້ແຮງເບິດຫຼາຍ. ສາວເອື້ອຍແລ່ນເອງກໍຍັງເບິດຫຼາຍເຕີບໄດ໋ ເອກະສານ. ໂອ້ຍ ບໍ່ຢາກເວົ້າເລີຍ. ອັດກັອບປີ້ນູ້ນນີ້ນັ້ນຫຼາຍຢ່າງ ເພື່ອຊິໄດ້ ເພື່ອຊິແລ້ວ ລາຄາກໍແພງອີກພີ່ນ້ອງເນາະ. ນີ້ກໍອີກເທົ່າໃດ ເດືອນກວ່າກໍໄດ້ກັບແລ້ວພີ່ນ້ອງ. ສາວເອື້ອຍກໍຄືເບິດສັນຍານາຍຈ້າງກໍຊິໄດ້ກັບເນາະ. ເດືອນໜ້າ ຫຼືເດືອນຊິມານີ້ ເດືອນສິງຫາຄົມນີ້ ຊິໄດ້ກັບຫຼາຍຄົນ, ເພື່ອນສາວກໍຊິໄດ້ກັບ, ພໍ່ນ້ອງເດືອນກໍຊິໄດ້ກັບ, ເພື່ອນສາວໜູສອງຄົນກໍໄດ້ກັບສອງຄົນ, ກັບເບິດສອງເນາະ. ພໍ່ນ້ອງເດືອນກໍໄດ້ກັບ ເພາະວ່າບໍ່ໄດ້ຕໍ່ສັນຍານາຍຈ້າງ. ສາວເອື້ອຍກໍຄືດວງດີແດ່ ຄືໄດ້ຕໍ່ສັນຍານາຍຈ້າງ 1 ເດືອນເນາະ, ກໍເລີຍໄດ້ຢູ່ຕໍ່ອີກເດືອນໜຶ່ງ, ຈະໄດ້ກັບຊ່ວງຕົ້ນເດືອນກັນຍາ, ຊ່ວງເດືອນ 9 ບໍ່ໄດ້ ຕົ້ນເດືອນ 9. ສ ຊິໄດ້ກັບມື້ໃດກໍຍັງບໍ່ຮູ້ຊັດເນາະ ຄືເວົ້າໄປໃນຄລິບນັ້ນກ່ອນໆນັ້ນແຫຼະ. ໂອ້ຍ ເມື່ອຍເດ້ພີ່ນ້ອງ ຫາຍໃຈບໍ່ທົ່ວທ້ອງ ເປັນ ຢາກເປັນອັນໃດວູບວາບຢູ່. ເຮົາກິນເຂົ້າບໍ່ຫຼາຍບໍ່ວະ? ກິນເຂົ້າໜ້ອຍໂພດບໍ? ມື້ເຊົ້າຍັງບໍ່ໄດ້ກິນເຂົ້າເລີຍໃດ໋. ຕື່ນມາ ຕື່ນຕີ 3 ເຄິ່ງນະພີ່ນ້ອງ ລົງງານຕີ 4 ນະ ຄືບໍ່ໄດ້ກິນເຂົ້າເລີຍ ໄປກໍຄືລົງງານເລີຍ. ເຖົ້າແກ່ກໍຊິເອົາຂະໜົມກັບນົມໃຫ້ກິນກ່ອນເນາະ ໃຫ້ກິນກະພໍໄດ້ຮອງທ້ອງ ມາຈະເຮັດກັບເຂົ້າ ອາບນ້ຳ ເຮັດກັບເຂົ້າ ກິນເຂົ້າ ແລ້ວກໍນອນຊີ້ນະ. ມື້ເຊີຍກໍປັ່ນລົດໄປເລາະຊີ້. ຈັກເປັນນຳສາເຫດຫຍັງຄືເມື່ອຍແທ້ມື້ນີ້ ຫຼືວ່າຢູ່ຮ້າວດົນໂພດບໍ? ມື້ນີ້ຢູ່ຮ້າວ 8 ໂມງເຄິ່ງ ອາກາດມັນຮ້ອນເນາະພີ່ນ້ອງ ອາກາດມັນຮ້ອນແຮງ. ກິນນ້ຳບໍ່ຫຼາຍບໍ ຫຼືແນວໃດເນາະ? ກໍໜ້າຈະເຂົ້າໃຈເນາະພີ່ນ້ອງເນາະ ສຳລັບເລື່ອງສາວເອື້ອຍອະທິບາຍເນາະ. ກໍຊິງົງໆແດ່ນິດໜຶ່ງເດີ ຂໍອະໄພຫຼາຍໆ. ສະໝອງຂ້ອຍກໍຕັນຕຶບຢູ່ເດ້ນີ້ນະ ຂ້ອຍຄິດຫຍັງບໍ່ອອກຊ້ຳ ຂ້ອຍເມື່ອຍ ຂ້ອຍເມື່ອຍ ຂ້ອຍເພຍ ຂ້ອຍເພຍແຮງ ຂ້ອຍຫາຍໃຈບໍ່ທົ່ວທ້ອງ ຮູ້ສຶກເມື່ອຍໆ ເພຍແບບແນວໃດບໍ່ຮູ້ເວີຍມື້ນີ້. ຂ້ອຍຢາກໄປນອນແຊ່ນ້ຳ ຄືຊິມີແຮງຍາວໆເວີຍ. ນ້ອງການອະທິບາຍໜ້າຈະເຂົ້າໃຈແລ້ວເນາະພີ່ນ້ອງ ສຳລັບຄຳຖາມວ່າເປັນສາວເອື້ອຍຄືໄດ້ກັບໄວແທ້ເນາະ ແລ້ວກໍເລື່ອງເອກະສານເນາະ. ນັ້ນແຫຼະພີ່ນ້ອງ ກໍເບິດສັນຍານາຍຈ້າງເນາະ ສັນຍານາຍຈ້າງເບິດ ກໍຄືໄດ້ກັບ ກັບໄປພັກຜ່ອນ ຕຽມພ້ອມຮ່າງກາຍ ກໍຊິໄດ້ມາໃໝ່ອີກ ວ່າຊິໄດ້ມານາຍເກົ່ານີ້ແຫຼະ ແຕ່ວ່າຍັງບໍ່ທັນຖາມທາງເມືອງວ່າແນວໃດແດ່ ໃຫ້ເຖົ້າແກ່ໄປຈອງໂຕໄວ້ບໍ່ ຫຼືແນວໃດ. ເຖົ້າແກ່ເພິ່ນກໍເປັນເຖົ້າແກ່ມືໃໝ່ພີ່ນ້ອງ ບໍ່ຮູ້ອີ່ຫຍັງແດ່ເນາະ ບາງເລື່ອງເພິ່ນກໍບໍ່ຮູ້ ບາງເລື່ອງກໍບໍ່ເຂົ້າໃຈຄືກັນ. ໜູກໍຍັງເປັນລູກຈ້າງໃໝ່ຄືກັນ ໃໝ່ກັບໃໝ່ມາຊົນກັນຊີ້ນະ ແລ້ວບໍ່ຮູ້ ຕ່າງບໍ່ຮູ້ ມາຢູ່ນຳກັນຊີ້ນະ ມັນກໍເລີຍຍັງງົງຢູ່. ແຕ່ກໍຊິຖາມທາງເມືອງຊະກ່ອນວ່າແນວໃດ ນາຍຈ້າງໄປຕໍ່ ນາຍຈ້າງໄປອັນຈອງໂຕໄວ້ບໍ່ເນາະ ຫຼືແນວໃດນີ້ແຫຼະ. ໂອ້ຍ ພີ່ນ້ອງເອີຍ ຄລິບນີ້ກໍຊິຈົບສ່ຳນີ້ແຫຼະເນາະ ຂ້ອຍເມື່ອຍເດ້ ຂ້ອຍຊິຫາອາບນ້ຳ ຫາກິນເຂົ້າ ແລ້ວກໍຊິໄດ້ນອນພັກຜ່ອນກ່ອນ. ຂອບຄຸນທຸກໆກຳລັງໃຈເດີພີ່ນ້ອງເດີ ຂອບຄຸນຫຼາຍໆເນາະ. ຂອບຄຸນທີ່ຄອຍຊັບພອດ ຄອຍເປັນກຳລັງໃຈ ຄອຍເບິ່ງຄລິບສາວເອື້ອຍຕັ້ງແຕ່ຕົ້ນຊີຊັນຈົນຊິຈົບຊີຊັນແລ້ວເນາະ. ອີກເດືອນໜຶ່ງ ເດືອນກວ່າກໍຈົບຊີຊັນແລ້ວ. ມື້ນີ້ກໍວັນທີ 24 ແລ້ວເນາະ 24 25 25 ນີ້ກໍອີກເດືອນເຄິ່ງເນາະ 25 ນີ້ກໍໄດ້ ອີກເດືອນເຄິ່ງກໍຊິໄດ້ກັບເນາະພີ່ນ້ອງ. ກໍສະຫຼຸບກໍຄືອີກ 6 ສັບດານັ້ນເອງເນາະ ແຕ່ວ່າບໍ່ຮູ້ຊິໄດ້ກັບມື້ໃດ ບັນຫາກໍຍັງບໍ່ທັນຮູ້ເນາະ ຕ້ອງລໍຕົ໋ວເຄື່ອງບິນກ່ອນ. ຂະໜາດພວກບ່າວເພັງ ຫຼືວ່າພໍ່ນ້ອງເດືອນຊິກັບກໍຍັງບໍ່ຮູ້ມື້ກັບຊ້ຳ ຕ້ອງລໍຕົ໋ວເຄື່ອງບິນກ່ອນເນາະ. ຕົ໋ວເຄື່ອງບິນຍັງບໍ່ອອກມາເທື່ອ ຕົ໋ວເຄື່ອງບິນອອກມາກໍຊິໄດ້ຮູ້ມື້ກັບ. ສາວເອື້ອຍກໍຊິໄດ້ຢູ່ຜູ້ດຽວແຫຼະ ຜູ້ບ່າວຂ້າງຫ້ອງກໍໄດ້ຕໍ່ເດືອນໜຶ່ງ ໄຄແຕ່ຜູ້ບ່າວຂ້າງຫ້ອງໄດ້ຕໍ່ນຳ. ຄັນບໍ່ໄດ້ຕໍ່ກໍຊິຢູ່ຜູ້ດຽວຈົນເດືອນໜຶ່ງພຸ້ນແຫຼະພີ່ນ້ອງ. ກໍຊິບໍ່ມີໝູ່ເວົ້າໝູ່ຈາ ຊິບໍ່ມີໃຜມາຫຼິ້ນນຳແຫຼະ ເພາະວ່າຜູ້ບ່າວເຕັມ ກໍຜູ້ບ່າວທີ່ເຫັນເຕັມໃນຄລິບກໍຄືໝູ່ຜູ້ບ່າວຂ້າງຫ້ອງພີ່ນ້ອງເນາະ. ພໍ່ນ້ອງເດືອນກໍກັບປະເດ້ ຄັນບໍ່ກັບປະຍັງວ່າ ໄປຫາຫຼິ້ນນຳພໍ່ນ້ອງເດືອນ ໄປຫາຫຼິ້ນນຳຜູ້ນັ້ນຜູ້ນີ້ ເພື່ອນສາວຊີ້ ເພື່ອນສາວກໍຊິກັບກ່ອນ. ໄຄແຕ່ຜູ້ບ່າວຂ້າງຫ້ອງໄດ້ຕໍ່ສັນຍາຄືກັນເນາະ ຕໍ່ສັນຍາເດືອນໜຶ່ງ ກໍເລີຍພໍບໍ່ເຫງົາເນາະ. ໂອເຄພີ່ນ້ອງ ກໍຊິຈົບບັນຍາກາດສ່ຳນີ້ເດີ. ຂອບຄຸນທຸກໆກຳລັງໃຈນະຄະ ຝາກເບິ່ງຝາກຊົມແດ່ເດີພີ່ນ້ອງເດີ. ເຈີກັນຄລິບໜ້າເດີຈ້າ ສະຫວັດດີຄ່ະ.